ສະບາຍດີພີ່ນ້ອງປ້ອງປາຍ ມາພໍ້ກັນອີກເທື່ອໜຶ່ງ ຄຳໂບບ້ານນາ ຫຼືວ່າຄຳໂບທອງອິນ ໃນແຟນເພຈຄຳໂບທອງອິນ ໃນຢູທູບກໍຄຳໂບບ້ານນາ. ຈັ່ງໃດກໍຝາກກົດໄລ ກົດແຊ ກົດຕິດຕາມ ທ່າເຮືອດອນແກ້ວເດີພີ່ນ້ອງ. ທ່າເຮືອບ້ານດອນແກ້ວ. ທ່າເຮືອກ່ອນ. ລຸງໄປທ່າລຸ່ມເດີ ມາດຶງກົ້ນກັນເລີຍນີ້. ໂອ້ ທາງລຳບາກພີ່ນ້ອງ ສັ້ນຈິງໆເດີ. ໂອ້ໂຫ ຊິລົງໄດ້ຢູ່ບໍ່? ລະເປັນຂວດແລ້ວ. ມັນບໍ່ໄດ້ຕົກລົງນ້ຳ ມັນສັ້ນໄດ໋. ດຶງກົ້ນໄປກີ້. ຂ້ອຍກໍດຶງ ຂ້ອຍມື່ນ ຂ້ອຍມື່ນ. ທາງມັນສັ້ນໄດ໋. ທ່າເຮືອພໍດີ. ຕີນເຮົາມື່ນບໍ່? ທ່າເຮືອ ທ່າເຮືອ. ຕີນຂ້ອຍມື່ນລົງມາ. ດຶງໄວ້ລູກ ດຶງໄວ້. ໂອ້ ສຽງຫົວໜ້າເພິ່ນເອງນີ້ ແຕ່ວ່າດຳນາຫາ. ໂອ້ ກໍດີແລ້ວວ່າ ບໍ່ໄດ້ເຮັດນາ ນ້ຳບົກຫຼາຍເຕີບເນາະ. ເຊົາບົກໄວ້ເນາະ. ໂອ້ ພໍ່ ແຖວນີ້ມັນມີຮອຍຕີນພໍ່. ປາດິນເປັນ ບໍ່ເຮັດນາເປັນຕາຍແຕ່ລົງ ເນາະ. ເຂົາຈະຄ່ອຍໆລົງ ຂະຫຍັບລົງບໍ່ດອກ. ຈົນຕິດໄວ້ແຂນ ບໍ່. ພໍ່ ເຮັດຈັ່ງໃດພໍ່ ມັນຈັ່ງຄ່ອຍໆລົງໄດ້ພໍ່? ເບຣກ ໄປໂຮງໝໍເນາະ. ເບຣກ ບໍ່. ເປັນຈັ່ງໃດເດ້? ເບຣກ ເລາະມັນຕະຫຼາດນະບໍ່? ຕິດຫຍັງ? ນີ້ ອັກເສບບໍ່? ໂອ້ ຈາກສັດ ສັດອີ່ຫຍັງນະ? ຮະ? ໂອ້ ອັນຕະລາຍເລີຍ ເຫັນພໍ່ບ້ານປະກາດຢູ່ ບໍ່? ເອົາໄປກິນບໍ່ ຫຼືວ່າຈັ່ງໃດ? ສັດຕາຍໄປກິນມັນບໍ່ ຫຼືວ່າຈັ່ງໃດ? ໂອ້ ເນາະ. ງົວຫຼືຄວາຍ? ຮະ? ຄວາຍບໍ່? ສ່ຳແຄ່ກະແສກໍບໍ່ຫຍັງດອກ ແຕ່ບໍ່ ເພາະວ່າເຮົາໃສ່ຢາຕ້ານເຊື້ອເຖິງມັນກໍຢູ່ ແມ່ນບໍ່ລະ? ອ່ອນເພຍ. ແມ່ນ ເທົ່າໃດ ຈັກພັນນີ້? ຈັກພັນ? ບໍ່ຫຼາຍຄືໝວກ ມີໄດ້ 15 ໃຫ້ໝໍ. ນ້ຳສ່ຳນ້ຳແຫຼມເນາະ ວ່າໄດ້. ພໍ່ ຂ້ອຍນັ່ງຢູ່ນີ້ເດີ. ເວົ້າເຖິງໄປໂຮງໝໍນີ້ ໂອ້ຍ ແຕ່ວ່າອີ່ນີ້ລາວບໍ່ຢາກໄປ ຈັກເປັນໃຜຕໍ່ໃຜ ແມ່ນບໍ່ລະ? ຈັກຄົນຮ້າຍຄົນດີລະ ຄຳວ່າໂຮງໝໍ ຄຳວ່າໂຮງພະຍາບານ. ເຫັນພໍ່ບ້ານຖ່າຍລາວປະກາດຢູ່ດອກ. ກະປີໃດ ປີນັ້ນທີ່ບ້ານນາລານມາຕິດກັນຕອນນັ້ນເນາະ. ປີແລ້ວຫວາ? ແມ່ນຄວາຍຫຼືຫຍັງຫະ? ຄວາຍເນາະ? ງົວຫວາ? ຫັ້ນແຫຼະ ໄດ້ຍິນຂ່າວຢູ່. ໄປສອງໂຮງໝໍ. ໂອ້ ໂຮງເຂົາ ບໍ່? ເຈ້ຕໍ່. ໂອ້ ເສຍເວລາອີ່ເນາະ ສອງໂຮງໝໍພຸ້ນ. ເປັນຈັ່ງໃດ ມັນເປັນແຕ່ເຈົ້າຫວາ ມີຜູ້ອື່ນເປັນນຳອີກຫວາ? ໂອ້ ເຂົາຜູ້ອື່ນບໍ່ໜັກເທົ່າເຈົ້າວ່າຊັ້ນຊະ. ອໍ ບາງເທື່ອອາດຊ່ວງເຮົາຮ່າງກາຍເຮົາອ່ອນເພຍເນາະ ມັນກໍຂຶ້ນ ແຕ່ໝູ່ອັນຮ່າງກາຍໝູ່ບໍ່ອ່ອນເພຍ ພູມຕ້ານທານໝູ່ແຂງແຮງ ກໍໄຄແດ່ ແມ່ນບໍ່ລະ? ກໍແມ່ນຫັ້ນແຫຼະ. ໂອ້ ແທງນີ້ມັນເຈັບເດ້ເນາະ ຫາເສັ້ນເງິນ ຝັງລອກບໍ່ ເຂົາຝັງລອກໃຫ້ບໍ່? ອໍ ແລ້ວຢູ່ປາກເຊຈັກຄືນ? ຫ້າຄືນ. ໂອ້ 10 ປາຍພໍດີ. 15,000 ເນາະ 10 ປາຍຄືນ. ເງິນເຮົາ 10 ປາຍຄືນ ເພິ່ນເບິດຫຼາຍປານໃດ? ໄອ້ຄ່າຢາມັນບໍ່ເບິດຫຼາຍດອກ ເບິດກິນເດ້ໂຕນີ້. ໂອ້ ໂອ້ຍ ຫຼາຍຢູ່ ເທື່ອໜຶ່ງເຈັດແປດແສນຜູ້ຢາ. ບໍ່ ຢາເຂົາມາໃສ່. ໂອ້ ໃສ່ ຕອນໄປແຫຼະ ເພິ່ນໃສ່ສາມເທື່ອ. ອໍ ໄປ ຂຶ້ນໄປກ່ອນລູກ ຂຶ້ນໂລດ ຂຶ້ນໂລດ ຍ່ວງ. ໃສ່ສາມເທື່ອ ແຕ່ເບິດລ້ານປາຍ. ໂອ້ໂຫ ໜັກເຕີບເລີຍເນາະ. ບໍ່ໜັກເລີຍ 37 21 ເນາະ. ລອບໜຶ່ງຫວາ? ໃຊ່ ໃຊ່. ຈັ່ງໃດ ຈັ່ງໃດ? ໂອ້ຍ ໄປເອົາປຸ໋ຍໃຫ້ເຂົາ ໂອ້ ໄປເອົາສົ່ງໃຫ້ໝໍນ້ອຍ. ໂອ້ ເຕັມນີ້ຫວາ. ໄປ ວ່າຊັ້ນລະເຈ້. ຮະ? ໂອ້ ໄປເອົາເຄື່ອງໃຫ້ບັກນ້ອຍ. ໂອ້ ກີ້ໄປເນາະ. ຮະ? ກໍໄກເຕີບເດ້. ທາງໃດເດ້? ຮະ? ເບິ່ງທາງເຂົ້າໄປ ນີ້ວ່າເຂົາຢາກວ່ານັ້ນບໍ່? ເຂົ້າໄປ. ໂອ້ ທາງລຳບາກແລ້ວທາງນີ້ເນາະ. ທາງຊຸມຊົນ ຊຸມຊົນ. ທາງແມ່ນ້ຳ ມາທຳໄມ? ແມ່ໃສ ແມ່ໃສ? ໄປນີ້ຮ້ານຄ້ານີ້ກ່ອນ. ຈະຂຶ້ນມາໄດ້ ລົງໄດ້. ສາວ ເຫັນບໍ່ຜູ້ສາວ? ຮະ? ໂອ້ ເຂົ້າທະເລຂອງກົມບໍ່ໄດ້ເດ້ ເຂົ້າກັນໄປເນາະ ແລະເຂດບ້ານຕາດຍາວ ເຂດນີ້ເປັນເຂດເມືອງໄຊຊະນະສົມບູນ ແຂວງຈຳປາສັກ ເຂດຊົນນະບົດຂອງເມືອງໄຊຊະນະສົມບູນ ແຂວງຈຳປາສັກ. ເຂດລາວໃຕ້. ເປັນຊຸມຊົນສືບທອດກັນມາລຸ້ນຕໍ່ລຸ້ນ ຊົນເຜົ່າ ເອີ້ນຊົນເຜົ່າ ຊົນເຜົ່າລາວໃຕ້. ທັນແລ້ວເນາະ ຈະໄດ້ ຮະ ຫຍັງດອກ ໄປມາເບຍຊື່ດອກ ບໍ່ໄດ້ມາຖາມດອກ ບໍ່ຖາມນຳພໍ່ຕູ້ລາວແລ້ວ ລາວວ່າຢູ່ ຫຍັງດອກ ຮະ ອໍ ຈະຊິໄປຊື້ອັນນັ້ນບໍ່? ເອົາໂລດ ເອົາມັນຄົບໂລດເດີ ໃຫ້ມັນຈະມັນນັ້ນໂລດ. ອັນນັ້ນຫັ້ນ ບ່ອນມັນອັນນີ້ຫັ້ນ ບ່ອນອັນນີ້ມັນຕ້ອງໃສ່ ບ່ອນຟັນເຟືອງຕາລ່າງ ມັນຕ້ອງໃສ່ນ້ຳມັນຢູ່ບໍ່? ຕ້ອງໃສ່ນ້ຳມັນບໍ່? ວ່າເປັນນ້ຳມັນໄອ້ ຄືເປັນນ້ຳມັນອີ່ຫຍັງເຂົາເອີ້ນ ຟັນເຟືອງ ມັນຕ້ອງໃສ່ບໍ່? ໄປເບິ່ງ ໄປເບິ່ງ ຊິເພີ່ມຈະໄດ້ ເຂົາກໍຊິ ເບິ່ງນຳກັນແຫຼະ ວ່າຍັງບໍ່ອັນນັ້ນກະ ເດ້ ພວກແມ່ແລ້ວກໍຮຽບຮ້ອຍແລ້ວ ແລ້ວ ເອົາແລ້ວ. ດຽວເສັດແລ້ວກໍ ອັນນີ້ແຫຼະ ພໍ່ ຂ້ອຍເລືອກພໍ່ຢູ່ຂ້າງໜ້າ. ຢາກລອງ. ໂອ້ ເຈົ້າຫັ້ນນະຊິຂາບ. ເອົາໄດ້ມາທີ່ນີ້ຕົງ. ເອີຍ ໃຈເຢັນໆ ຫົວໜ້າ. ດຽວມາເນາະ. ເປົ່າດອກ. ນີ້ລະໄຟກໍຕໍ່ແລ້ວ. ຢ້ານວ່າໄອ້ຕົວລຸ່ມຫັ້ນ ຈະວ່າມັນແກັດໆ ຢ້ານວ່າ ຫຼືວ່າຕ້ອງໃສ່ອັນນັ້ນບໍ່? ຕ້ອງໃສ່ບໍ່? ໃສ່ແລ້ວ. ໂອ້ ນ້ຳມັນ ອໍ ເຟືອງ ແມ່ນເຟືອງມັນເອງເນາະ. ຢ່າມັນດັງພໍ. ເຂົາກໍໃສ່ມາຄືກັນ ເຂົາກໍດິນອອກ ແລ້ວໃສ່ຕົວໃໝ່ອີກ. ໂອ້ ດັງຢູ່. ບ່ອນໃສ່ວາງອັນນັ້ນຢູ່ນີ້ເດ້ ກໍໃສ່ແບບນີ້ ວາງພັກຕີນບໍ່? ອໍ ໂຕເປັນແບບອັນນີ້ນີ້ບໍ່? ໃສ່ບໍ່ ເຮັດບໍ່? ແລ້ວແຕ່ ໃສ່ກໍໄດ້ ບໍ່ໃສ່ກໍໄດ້ນະ. ຂ້ອຍຢາກມາມັນເພີ່ມນ້ຳໜັກ. ບໍ່? ບໍ່ໃສ່ກໍໄດ້ ແລ້ວແຕ່. ບໍ່ໃສ່ກໍໄດ້ ຢ້ານເພີ່ມນ້ຳໜັກ ກໍມາໃສ່ແວ່ນມື້ນີ້ ເວລາຝົນຕົກມັນຈັ່ງຊິບໍ່ນັ້ນ. ອັນນັ້ນຫັ້ນໂຕແວ່ນ ແວ່ນໃຫຍ່ບໍ່? ແວ່ນໃຫຍ່ນຳຫຼັງ ໃສ່ກໍໄດ້. ໃສ່ໂລດ. ໃສ່ເບິດສອງຂ້າງບໍ່? ໃສ່ເບິດສອງຂ້າງໂລດແຫຼະ. ເພາະວ່າໄປເຊມື້ອື່ນຊິຊື້ມາເລີຍຫັ້ນນະ. ເພາະວ່າເຮົາຖອຍຫຼັງໄປມັນກໍຈັ່ງງ່າຍ. ມັນກໍຈັ່ງງ່າຍ ກໍແມ່ນແຫຼະ. ເອົາໄປຂົນກະ ກະຂະໜົນ. ເດີ ຊັ້ນເດີ ໄປເອົາຂອງ ມີຫຍັງກໍໂທຫາ. ເບີກເງິນນຳນະ ເພາະວ່າຢ້ານມັນ ໂອ້ ດຽວ ເງິນບໍ່ພໍ. ມື້ເຊົ້າກໍໄດ້. ມື້ເຊົ້າບໍ່? ເອົາເທົ່າໃດລະ? 2-3 ລ້ານກໍໄດ້ ເພາະຢ້ານມັນແຜ່ນມັນບໍ່ຮູ້ວ່າມັນຊິເທົ່າໃດນະ. ໂອ້ 2-3 ລ້ານເດ້. ມື້ເຊົ້າ ໂອ້ ກໍຫຼົງເນາະ ເປັນຈັ່ງໃດວະ ມື້ເຊົ້າ. ມື້ເຊົ້າເດ້ ຂ້ອຍຊິ ຖ້າມາຂ້ອຍໃຫ້ເຈົ້າໄປເອົາຢູ່ທ່າເຮືອໄດ້ບໍ່? ເນາະ ກໍໄດ້ ເພາະວ່າຂ້ອຍຈະໄປແຕ່ເຊົ້າແດ່. ກໍຕື່ນມາຂ້ອຍຊິໂທມາຫາ. ເບີນັ້ນແຫຼະກະ ຫຼືວ່າເຈົ້າໂທຫາຂ້ອຍ ຂ້ອຍມາຖ້າຢູ່ເຮືອນແຫຼະກະ. ເອົາໄວ້ໃນເຮືອນເດີ ຂ້ອຍກໍບໍ່ຢາກຂ້າມມາວ່າຊັ້ນຊະເດີ. ໂອ້ຍ ຮູ້ຊິໂທມາຖາມກ່ອນ ກໍເອົາເງິນມາກໍດີ. ຊິສ່ຳໃດແຜ່ນອັນນັ້ນກໍ ເອົາເທົ່າໃດ 3 ລ້ານເນາະ. ຢ້ານເຂົາບໍ່ແຍກຂາຍ. ແຕ່ວ່າເຂົາບໍ່ຕັດຂາຍໃຫ້ເຮົານະ. ເພາະວ່າມັນເປັນແບບໂຮມໂປເດ້ ເປັນຫ້າງຂາຍນະ. ບໍ່ຮູ້ວ່າເຂົາຊິຂາຍ ແບ່ງຂາຍບໍ່. ເອົາ 3 ລ້ານເນາະ. ວ່າຊິໄປຖາມເບິ່ງຢູ່ຄົງ ຢ້ານບໍ່ມີຮ້ານແກ້ວ ຮ້ານແວ່ນ ເປັນຮ້ານແວ່ນ ແຕ່ເປັນ ໂຕນີ້ມັນເປັນຢາງ ໂຕນີ້ເປັນແຜ່ນຢາງ ຂ້ອຍຜ່ານຕາເຫັນຢູ່. ເຊົາທິງນຳມີບໍ່ວະ? ມີ ຊິຢືມລາວກ່ອນນະ ບໍ່ຕູ້ລາວໄປມື້ອື່ນກໍຊິໃຫ້ລາວ ໃຫ້ ກໍຊິໃຫ້ລາວວ່າຊັ້ນນະ. ມີບໍ່ເດ? ດຽວເບິ່ງກ່ອນ ດຽວມັນກໍຈັ່ງຊິໂທຫາກໍໄດ້. ບໍ່ ຖາມເມຍກ່ອນ. ແລ້ວເຈົ້າເອົາ ບໍ່ ຖ້າເມຍເຈົ້າມີ ຖ້າເກີດວ່າເມຍເຈົ້າມີ ຈະອອກກໍໃຫ້ກ້ອຍ ກໍພໍດີບໍ່ຕູ້ລາວໄປມື້ອື່ນ ຂ້ອຍກໍຝາກມາໃຫ້ໂລດເດີ ວ່າຊັ້ນຊະ. ເອົາ 3 ລ້ານເນາະ. ໄດ້ໆ. ເດີ ເອີ ຈັ່ງຊັ້ນແຫຼະ ເພາະວ່າເບກນີ້ ເບກຈັ່ງໃດ ໄມ່ແລ້ວເບກ ເພາະວ່າມັນ ເປັນຈັ່ງໃດ ມັນຕ້ອງໃຊ້ເປັນເບກນ້ຳມັນ ເປັນເຕົ້າເບກ. ໂອ້ ມັນໃຊ້ຕົວນີ້ບໍ່ໄດ້ ເວລາເຮົາໃຊ້ໜັກແຕ່ມັນດຶງໄປດຶງໄປໂດດໆ. ໂອ້ ມັນຝືດ ເອີ ກໍໄດ້ ໄດ້ ໄດ້ ລໍ້ມັນຊິເດ້ງຂຶ້ນ. ເອີ ໄດ້ເວີຍ ມັນດຶງຕົວນີ້ໄປບາດນີ້. ເອີ ຖ້າເປັນເບກນ້ຳມັນນະ ມັນຊິນັ້ນເນາະ. ຄັນເຮົາແບບເຕົ້າເບກລົດໃຫຍ່ມັນຊິບໍ່ດຶງ. ແຕ່ຕົວນີ້ມັນດຶງນີ້ ເຮົາໃສ່ໜັກຕ່ຳ 100 ກວ່າໂລນີ້ ເອີ ລໍ້ມັນຍຸບຂຶ້ນ ມັນຊິດຶງໝໍນີ້ຖອຍຫຼັງ. ໂອ້ ແລ້ວອີກຢ່າງມັນບໍ່ມີໂຕນ້ຳມັນເນາະ. ເອີ ລອງ ເພາະວ່າຊິເບິ່ງເຕົ້າເບກລົດໃຫຍ່ຫັ້ນ. ເອົາ ຂ້ອຍແກະແລ້ວນີ້ວ່າຕົວເສັ້ນໆນີ້ ແລ້ວພໍ່ ໂອເຄ ເຈົ້າວ່າຄັກກໍເຮັດໂລດນະ. ເອີ ເດີ ເອີ ເຮົາໃສ່ໜັກນີ້ ມັນຊິຝືດ. ທີ່ວ່າກໍເລີຍຊິປ່ຽນໃໝ່ ປ່ຽນເປັນເບກນ້ຳມັນມາໃສ່. ເອົາມາໃສ່ນີ້ບໍ່? ເອົາມາຕິດໃສ່ນີ້ບໍ່? ໄມ່ໄດ້ເລີຍ. ອັນນີ້ ແທນຕົວນີ້ແຫຼະ ແທນໂຕມັນດຶງ. ເອີ ເອົາເປັນໂຕນ້ຳມັນເອົາ. ໂອເຄ ໂອເຄ ເດີ. ເອີ ຂອບໃຈ ຂອບໃຈ ໄປ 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 ໄປ. ໃຫ້ຂ້ອຍເດີ. ເອີ ໃຫ້ເຈົ້າ ດຽວໃຫ້ເຈົ້າໃສ່ໃຜລູກ ເພິ່ນຊິຂັບເອງ. ມາເອົາເຄື່ອງກ່ອນ ເມືອທາງ ເມືອນາເລີຍ. ມັກຄລິບນີ້ກົດໄລກົດແຊເດີ ພີ່ນ້ອງ ບໍ່ໄປ ຄຳວ່າສະບາຍດີ.